ສະບາຍດີພີ່ນ້ອງ ຕອນນີ້ຂ້ອຍຢູ່ທີ່ຫຼັກ 21 ເນາະ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ກຳລັງຊິມຸ່ງໜ້າເຂົ້າໄປເມືອງບາຈຽງ ແລະ ອອກໄປສູ່ເມືອງເລົ່າງາມພຸ້ນແຫຼະ. ເອົາ ມື້ນີ້ກໍມາຖ່າຍບັນຍາກາດເສັ້ນທາງຈາກຫຼັກ 21 ໄປຫາເມືອງເລົ່າງາມເບິ່ງ. ເອົາ ເສັ້ນທາງການເດີນທາງຈາກເມືອງບາຈຽງເຂົ້າໄປແຂວງສາລະວັນ ປັດຈຸບັນເປັນຈັ່ງໃດ? ຕາມຊົມໄປນຳກັນເດີພີ່ນ້ອງ. ຈາກຈຸດນີ້ໄລຍະທາງກໍໄກເຕີບເລີຍ ປະມານ 60 ກິໂລແມັດນີ້ແຫຼະ ເອີຍ 70 ກໍປະມານ 60 ກວ່າເນາະ. ຕອນນີ້ກໍເປັນເວລາ 4 ໂມງ 00 ນາທີ 4 ໂມງແລງ. ຊ່ວງນີ້ກໍເປັນຊ່ວງໜ້າຝົນ ການເດີນທາງກໍບໍ່ຮ້ອນຄືແຕ່ກ່ອນເນາະ ອາກາດຊຸ່ມເຢັນ ຕົ້ນໄມ້ໃບຫຍ້າຂຽວງາມ ທາງກໍບໍ່ຄ່ອຍມີຂີ້ຝຸ່ນຫຼາຍ ເໝາະແກ່ການແບບມາຂີ່ລົດຫຼິ້ນອອກທຣິບແບບໃກ້ໆເນາະ. ເສັ້ນທາງເສັ້ນນີ້ກໍທ່ຽວຫຼາຍເທື່ອແລ້ວເດ້ ຫຼາຍຄົນກໍອາດຈະເບື່ອ ແຕ່ວ່າມື້ນີ້ພາມາເບິ່ງອີກໃນຊ່ວງໜ້າຝົນ ປັດຈຸບັນເປັນຈັ່ງໃດພີ່ນ້ອງ. ຄຸ້ມຜາສ້ວມ ຫ້ວຍ ມີຄຸ້ມຜາສ້ວມນຳອີກ. ຕອນນີ້ກໍເດີນທາງມາຮອດເມືອງບາຈຽງຈະເລີນສຸກ ເຂດຕົວເມືອງ ເຂົາໃຫ້ແລ່ນ 40 ກິໂລແມັດ. ໂອເຄ 40 ກິໂລແມັດຕໍ່ຊົ່ວໂມງ. ບາງບ່ອນເພິ່ນຈັບອັນນັ້ນເດ້ ເພິ່ນຈັບຄວາມໄວເດ້ ຄືນັກທ່ອງທ່ຽວໄທເພິ່ນເຂົ້າມາຫຼິ້ນຢູ່ລາວເນາະ ແຕ່ວ່າຄວາມໄວເກີນ 60 ກິໂລແມັດຕໍ່ຊົ່ວໂມງນະ ເຂົາຈະປັບໃໝ. ແລ້ວບໍ່ເຂົ້າໃຈວ່າລາວເຮົານີ້ໃຫ້ຂີ່ຄວາມໄວສ່ຳໃດນະ. ແທ້ຈິງມັນກໍເປັນຄືເຂດເນາະ ຄືຕົວຢ່າງວ່າເຂດໃນເມືອງຊີ້ນະ ຄວາມໄວເຂົາໃຫ້ເຮັດຢູ່ທີ່ 40 ກິໂລແມັດ ໂຕໄປແລ່ນ 60 ເຂົາກໍປັບໃໝຫັ້ນແຫຼະເນາະ. ຖ້າວ່າວິດເຂດຕົວເມືອງກໍຂີ່ໄວໄດ້ປົກກະຕິ. ຄິດວ່າຢູ່ໃສກໍຊິຄືກັນລະໄປ ກົດລະບຽບຈະລາຈອນ ເພາະວ່າຢູ່ຕ່າງປະເທດຄືກັນເນາະ ເຂດໃຊ້ຄວາມໄວ ເຂດບໍ່ໃຊ້ຄວາມໄວເນາະ. ອັນນີ້ຄືບັນຍາກາດເທດສະບານເມືອງບາຈຽງຈະເລີນສຸກ ແຂວງຈຳປາສັກ ພີ່ນ້ອງ. ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບ ສຸດເຂດເທດສະບານເມືອງບາຈຽງ. ຄື ໂອ້ ແຖວນີ້ຝົນບໍ່ຕົກເນາະ ແຖວນີ້ ຖືວ່າຝົນຫາກໍເຊົາວ່າ. ໂອ້ ແຕ່ບັນຍາກາດຂຽວງາມດີອີ່ຫຼີ ທ້ອງຟ້າ ຕົ້ນໄມ້ໃບຫຍ້າ ໂອ້ຍ ຂຽວເປະເລີຍ. ບັນຍາກາດສ່ຳນີ້ກຳລັງດີເນາະ ຕາເວັນກໍຍັງຢູ່ສູງຢູ່ ແສງແລງໆ ງາມ. ຢາກພາທຸກຄົນເຂົ້າໄປຫຼິ້ນຕາດຜາສ້ວມຢູ່ພີ່ນ້ອງເອີຍ ແຕ່ວ່າທາງມັນປ່ຽວຫຼາຍ ຂ້ອຍບໍ່ກ້າເຂົ້າໄປ. ນີ້ແຫຼະທາງໜ້າເຮົານີ້ ມື້ນັ້ນຂ້ອຍເຂົ້າໄປແລ້ວມີໄວລຸ້ນສອງຄົນເຂົາເຈົ້ານຳ ຂ້ອຍຢຸດເຂົາກໍຢຸດເນາະ ຂ້ອຍກໍເລີຍວ່າ ໂອ້ ເບິ່ງສະຖານະການບໍ່ຢາກປອດໄພ ກໍເລີຍອອກມາເນາະ. ນີ້ແຫຼະທາງເຂົ້າ ຊ້າຍມືນີ້ ຢາກໄປຢູ່ ແຕ່ວ່າມັນເປັນຮ້າງແລ້ວ ສະຖານທີ່ຕາດຜາສ້ວມ ເພາະວ່າເຈົ້າຂອງສຳປະທານນັ້ນເຂົາບໍ່ຢູ່ແລ້ວເນາະ ເຂົາໜີແລ້ວວ່າຊັ້ນຊະ. ອັນນີ້ບັນຍາກາດຄ້ອຍໝາກແງວ. ໂອ້ ມື້ນີ້ໃຊ້ນ້ຳມັນ 150,000 ຄຸ້ມຄ່າຢູ່ພີ່ນ້ອງເອີຍ. ຂີ່ລົດອ້ອມອັນນ່າ ເລົ່າງາມເລີຍ ຂີ່ລົດອ້ອມເລົ່າງາມ ອອກທ່າແຕງ ປາກຊ່ອງ ກັບມາບາຈຽງ. ຄຸ້ມຄ່າຢູ່ມື້ນີ້ ນ້ຳມັນຄືຊິບໍ່ເບິດງ່າຍດອກ ພໍດີຖືກຢູ່ 4 ລິດ 4 ລິດໜ້ອຍໆເນາະ. ຂ້າງໆເຮົານີ້ຊິເປັນສວນຢາງຫວຽດ. ເຂົາປູກຫຼາຍປີເລີຍເດ້ ຕັ້ງແຕ່ຂ້ອຍຍັງນ້ອຍໆ. ຊຸມຊົນ ຈັກບ້ານຫຍັງ ກໍເອີ້ນແກ້ງຍາວບໍ? ຫ້ວຍລຳພີ. ເຈັບຫົວພີ່ນ້ອງເອີຍ. ໂອ້ຍ ໂອ້ ປູກມັນເນາະທາງນີ້ ຜັກມັນບໍ່ຢາກງາມປານໃດແຖວນີ້. ຫ້ວຍສົ້ມ ຂົວຫ້ວຍສົ້ມ. ຄິດວ່າຢາງຮົ່ວພີ່ນ້ອງເອີຍ. ໂອ້ ຕົກໃຈເບິດ ຄິດວ່າຢາງຮົ່ວ. ຕອນນີ້ກໍເດີນທາງມາຮອດບ້ານແກ້ງເກຍແລ້ວເນາະ. ແລ້ວ ເທດສະບານເມືອງເລົ່າງາມ. ໂອ້ຍ ຈົກເຈືອພີ່ນ້ອງເອີຍ ຊາວເມືອງເລົ່າງາມ ແຂວງສາລະວັນ ຍິນດີຕ້ອນຮັບ. ໂອ້ ມັນຕົ້ນເຂົາເຈົ້າພິລຶກຂະໜາດ. ຖືວ່າທຣິບນີ້ກໍເປັນທຣິບຂີ່ລົດອ້ອມ ຊິວ່າຈັ່ງໃດວ່າ ອ້ອມເມືອງທ່າແຕງ ອອກເມືອງປາກຊ່ອງ ກັບມາເມືອງບາຈຽງ ແລ້ວກະເຂົ້າໄປສູ່ເມືອງເລົ່າງາມຄືນ. ໂອ້ ຖືວ່າທຣິບນີ້ກະເອົາເລື່ອງພໍສົມຄວນເນາະ. ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຂີ່ລົດຫຼິ້ນຊື່ໆ ມື້ນີ້ ຮູ້ສຶກແບບວ່າເຫງົາແທ້ກໍວ່າໄດ້ ເຮົາບໍ່ໄດ້ຂີ່ລົດມາດົນແລ້ວ ເຮົາມາໃຊ້ສະມາທິ ມີຄວາມສຸກລະຫວ່າງທາງໄປນຳ. ຕອນນີ້ເຮົາຢູ່ບ້ານຫ້ວຍຮູນ ບ້ານຫ້ວຍຮູນເໜືອ ເມືອງເລົ່າງາມ ແຂວງສາລະວັນ. ໂອ້ ດອກໄມ້ອັນນີ້ງາມເນາະ ງາມອີ່ຫຼີພີ່ນ້ອງ ສີແດງ ບໍ່ມີໃບເລີຍເນາະ ມີແຕ່ດອກ. ບ້ານອົນແບງ. ຈຸດນີ້ຈະມີດ່ານແບບພາສີຢູ່ແລ້ວເນາະ. ກຳຂວາມືເຮົາຄືທາງເຂົ້າບ້ານອົນແບງພີ່ນ້ອງ. ຜູ້ເລາະງາມກໍຝົນບໍ່ຕົກເນາະ ທາງແຫ້ງກອງໆເລີຍ. ໂອ້ ທຣິບມື້ນີ້ກໍຖືວ່າພໍດີຂີ່ ເປັນທຣິບໄລຍະທາງທີ່ບໍ່ໄກຫຼາຍເນາະ ປະມານ 100 ກວ່າກິໂລແມັດ ແຕ່ເລົ່າງາມຫາປາກຊ່ອງກໍເຕັກ 10 ບາດນີ້ຈາກປາກຊ່ອງຫາເລົ່າງາມມາທາງບາຈຽງກໍ 90 ກິໂລແມັດ ພໍດີໄລຍະທາງ 160 ກວ່າກິໂລແມັດ ກໍພໍທ່ຽວຢູ່ພີ່ນ້ອງເອີຍ. ຮອດເລົ່າງາມແລ້ວພີ່ນ້ອງເອີຍ. ຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງ. ມື້ເຊົ້ານີ້ເຮົາເລີ່ມຕົ້ນຈາກຈຸດນີ້ແຫຼະ ແລ້ວເຮົາກໍຊິມາປິດຄລິບຢູ່ຈຸດເກົ່າ. ຂອບໃຈທຸກທ່ານທີ່ເປີດເບິ່ງມາຈົນຮອດສຸດ ຈົນຮອດຕອນນີ້ເດີພີ່ນ້ອງເອີຍ. ເຖິງວ່າຊິບໍ່ມີສາລະຫຍັງກໍຕາມເນາະ. ຂອບໃຈທຸກທ່ານທີ່ຕິດຕາມຊົມ. ພົບກັນຄລິບໜ້າ. ມື້ນີ້ຂໍຕົວລາໄປກ່ອນ. ສະບາຍດີ.